ເດໂນ ຄິດໄດ້ເດ ຄິດເຫັນເມຍນໍຜູ້ເຂົ້າ ໂອ້ຍ ທາງເຈົ້າຜູ້ງາມ ພີ່ນ້ອງເອີຍ ຄັນວ່າລູກຜູ້ນີ້ ຊິຂໍແມ່ນັ້ນຄືນກັບເດໂນ ລາບໍ່ສອນ ເຈົ້າຄົງຊິຄອງຄອຍຖ້າແມ່ນໍຫຼ້ານໍ ໂອ້ຍເດໂນ ພໍ່ນີ້ເບິດປັນຍາ ຫຼັ່ງນ້ຳຕານໍຄືນປາ ພີ່ນ້ອງເອີຍ ຢ້ານຫຼາຍເດ້ ຢ້ານແຕ່ຕາຍ ຄິດນຳໜູ ໂອ້ຍ ຢ້ານຫຼາຍເດ້ ຢ້ານແຕ່ຕາຍ ຄິດນຳນ້ອງ ໂອ້ຍ ເມຍເອີຍ ຜູ້ໄກນາ ໂອ້ຍເດໂນ ເບິດຫົນທາງແລ້ວພີ່ນ້ອງ ຄືນຫາແກ້ວລູກພໍ່ເອີຍ. ໂອ້ຍ ບັດນີ້ຜູ້ຟັງເອີຍ ສຳລັບທາງຝ່າຍເຈົ້າກຳຝ່າຍດວງອະດີສັງ ກໍມີແຕ່ນ້ຳຕາຫຼັ່ງນອງໃນຕອນນີ້ ຖືກເຕະເຂົາຖິ້ມ ວ່າໃຫ້ໄປເອົາເງິນມາໄຖ່ຊະແລ້ວ ແສນອາໄລແທ້ນະເຈົ້າ ຄິດເຖິງໜ້ອຍຢູ່ບໍ່ເຊົາ. ບັດນີ້ຜູ້ຟັງເອີຍ ສ່ວນວ່າລູກອ່ອນນ້ອຍ ຫຼ້າອ່ອນທັງສອງ ຫຼ້າວອນກັບສອນໄຊ ນັ່ງເຫງົາຄອຍແກ້ວ ຄອຍແຕ່ທາງບິດາເຈົ້າ ຊິເອົາມານດາກັບຄືນຕ່າວຊະແລ້ວ. ສັງກະນັ່ງຂ້າງບັນໄດ ນ້ຳຕາໄຫຼ ຄິດຮອດແກ້ວບິດາເຈົ້າອີ່ພໍ່ຄິງ. ຫຼັງຈາກນັ້ນດວງອະດີມາຮອດແລ້ວ ແລະເວົ້າວາຈາຂານກັບສອງກຸມານພໍດີຢູ່ໃນຕອນນັ້ນ. ຫຼວງອະດີເບິດສະຕິທາງຕັ້ງ ຊິຫາໃສບໍ່ໄດ້ທີ່ຜູ້ຟັງເອີຍ. ຈຳເປັນເນາະ ຈັບເອົາແຂນຄັນອ່ອນນ້ອຍ ສອນໄຊທ້າວກັບຫຼ້າວອນນັ້ນລະເຈົ້າ ຊິເອົາເຂົ້າໂລກສູ່ເມືອງ. ມ່ວນໆ ຈາກນິທານຕອນຕໍ່ໄປ ເຫດການມັນຊິເປັນແນວໃດ ຕິດຕາມຮັບຊົມຮັບຟັງໄດ້ແລ້ວຂະນ້ອຍ. ບຸນນຳກຳໄລ ພີ່ນ້ອງ ຕິດຕາມຮັບຊົມ. ມີທາງດີ ມີແຕ່ນັກນໍໄປນຳ ພໍສາທາໃຫ້ຟັງກ່ອນ ຟັງບາງໄມ້ແກ່ນດອນ ພວງຊິປີນແມ່ນປົງໃບ ລະແມ່ເອີຍ ແມ່ໃຜຊິດີໄດ້ຫາຍ ຄອຍຟັງເບິ່ງງານນອນນຳກັນ ເພັດດືມັນກໍຄົງເຫັນເລື່ອງຈິງບໍ່ອີງອ້າງ ເວົ້າຟັງຟັງໃຫ້ຄວັນຮູ້ ຂໍຕັດຕອນຮອນເຂົ້າເລື່ອງ ໂອ້ຍເລີຍນ້ອງ ຂໍສຳມາຄັນສູ່ເບິ່ງ ຄອຍຟັງບ້ານ ຕໍ່ນິທານວ່າເດີງເດີງ ໂອ້ຍ ໂອ້ຍນໍ ໂອ້ຍນາ ໂອ້ຍນາ ມື້ນີ້ອາກາດປອດໂປ່ງພໍດີ ວ່າຊິໄປຫັນມາລູກໜີ້ລູກນັ້ນ ເກັບເອົາເງິນດອກເງິນກູ້ກໍບໍ່ເຫັນມາສົ່ງ. ອາກາດເຢັນໆ ຈັ່ງຊີ້ ຊິນັ່ງຢູ່ໜ້າບ້ານຊະກ່ອນນະ. ອາດີສາຍ ພາເອົາສອງອ່ອນນ້ອຍ ຍ່າງໄວໆ ລູກນາ ພໍ່ຊິພາໄປຫາແມ່. ໃກ້ຊິຮອດແລ້ວຕິພໍ່? ໂອ້ຍ ອາດີສາຍ ພາເອົາສອງອ່ອນນ້ອຍ ເດີນຕາມປ່ອງລົງ ເຮືອນນີ້ ໂອ້ຍເດນໍ. ສຽງຄົນຫຼາຍຄົນຢູ່ປ່າໄມ້ ໂອ້ຍເດນໍ ແຊກເຕັມທີ່ລະທາງເຮົາ ເມື່ອຫຼອກລວງກັນສອງ. ໃກ້ຊິຮອດອີ່ແມ່ນີ້ຕິພໍ່? ຮອດ ຊິຮອດແມ່ເຈົ້າແລ້ວ ຍ່າງໄວໆ ເວລາມັນບໍ່ຄ່ອຍຖ້າ ດຽວນີ້ມັນຊິຮອດ 8 ໂມງແລ້ວ ຍ່າງໄວໆ ສະຕິນ້ອງ ຄັນສອງລາພໍລາ ຍ່າງໄວໆ ເປັນຫຍັງ ຍ່າງໄວໆ. ພໍ່ເປັນຫຍັງຄືຟ້າວແທ້ພໍ່? ມາດຶງກັນສອງສາມຄົນ ໄປຈັ່ງໃດ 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 ມາຈັ່ງໃດ. ໂອ້ຍເດນໍ ເພື່ອມາພົບພໍ່ເຈົ້າມາແລ້ວກາບໃສ່ຕີນ. ບໍ່ເປັນສັງດອກ ມີຫຍັງກໍເວົ້າມາ. ພໍ່ເຖົ້າເອີຍ ລູກນີ້ນໍເກີດເດືອດຮ້ອນ ຢາກຂໍເພິ່ງຕົ້ນໂພເຢັນເດນໍ. ເປັນເຖິງແນວໃດ ໃສ່ພໍ່ ໃສ່ອີ່ແມ່ພໍ່. ຈັກໜ້ອຍແມ່ເຈົ້າມາດູ. ອີ່ແມ່ຢູ່ໃສ? ໂອ້ຍເດນໍ ຢາກມາຂໍຢືມເງິນ ລະຫວ່າງຊາຍນໍຄົນນີ້. ໂອ້ຍ ຄິດວ່າຈະ ຢາກໄດ້ເງິນຈັກໜຶ່ງກ້ອນ ພໍອາທອນນັ້ນໄປໄທ ຂ້ານ້ອຍຂໍກູ້ຢືມເງິນແດ່ຈັກ 50 ລ້ານ ຂ້ານ້ອຍ. ຮະ? ຂໍຢືມເງິນ 50 ລ້ານ? ໂອ້ຍ ເວົ້າເລື່ອງເງິນມັນກະຍາກເດ້ບັກທ້າວເອີຍ ເພາະວ່າມື້ວານນີ້ ອັນພວກລູກໜີ້ກໍມາຢືມເອົາໄປອີກ 30 ລ້ານ ແຕ່ວ່າເງິນໃນຂ້າງໂຕພໍ່ພຽງແຕ່ແປດເກົ້າສິບ ວ່າຈັ່ງຊັ້ນ ພໍ່ບໍ່ກັດບໍ່ເຂັນດອກ ພໍ່ຊິເອົາໃຫ້ຢູ່ປະມານ 50 ລ້ານ ແຕ່ຫາກມີຂໍ້ແມ້ ມີສິ່ງມັດຈຳແລ້ວຈຶ່ງເອົາໄປໄດ້ເງິນ 50 ລ້ານ ກະຊ້ຳຊິຫາມາໄດ້ກໍບໍ່ທຳມະດາຊັ້ນລູກ. ກ່ອນຊິເອົາເງິນພໍ່ໄປ 50 ລ້ານ ກໍຕ້ອງສິ່ງມັດຈຳແດ່. ໂອ້ຍ ນາຍ ນາຍເດ້ ຫົວໃຈ ນາຍ ນາຍເດ້ ຫົວໃຈເອີຍ ບໍ່ເຄີຍເຫັນກະໄດ້ພາດເດ້ໂນ. ລູກພໍ່ເອີຍ ຫາກປານຕານໍພໍ່ເຈົ້າ ໂອ້ຍ ທາງນີ້ຊິເລົ່າຂໍ ພໍ່ເຖົ້າເອີຍ ມີແຕ່ສອງອ່ອນນ້ອຍມາພໍບ ໂອ້ຍ ທາງຊ້າຍເດ້ນໍ ເພື່ອມັດຈຳເອົາເງິນ ໄດ້ບໍ່ນໍອັນຍາເອີຍ. ດຽວເບິ່ງເດັກນ້ອຍສອງໂຕກໍໜ້າຕາຢູ່ ກໍວ່າຊິເອົາລູກມັດຈຳມາໄວ້ຕິ. ຄວາມຈຳໃຈມາເຈົ້າ ຈົນລະເມີສາຍນັ້ນມາດູ. ໂອ້ຍເດ້ນໍ ລູກຂໍວອນນໍພໍ່ເຈົ້າ ອົດສາລ້ຽງໃຫ້ໃຫຍ່ສູງເດ້ລູກ. ໂອ້ ໂອ້ຍ ບໍ່ເປັນຫຍັງດອກ ຢູ່ນຳພໍ່ກໍດີຄືກັນ ເດັກນ້ອຍສອງໂຕນີ້. ພໍ່ເອີຍ ສ່ວນວ່າຂ້ານ້ອຍບໍ່ມີສິ່ງແນວໃດທີ່ມີຄຸນຄ່າ ມີຕັ້ງແຕ່ສອງໜ່ວຍຕາສອງໜ່ວຍແກ້ວ ທາງເຈົ້າເພື່ອມັດຈຳ ເອົາມາມັດຈຳພໍ່ໄດ້ ລ້ຽງເປັນຂີ້ຂ້າມາກໃສ່ແນວໃດກໍຕາມຊ່າງ ຂໍຕັ້ງແຕ່ຊີວິດລູກຂ້ານ້ອຍຍັງ ອີກບໍ່ນານຂ້ານ້ອຍຊິຫາເງິນມາໄຖ່ໄດ້ເຈົ້າອີ່ພໍ່ເອີຍ. ພໍ່ເປັນຫຍັງຄືເວົ້າແບບນີ້ພໍ່? ພໍ່ເສຍໄປເດັກນ້ອຍສອງໂຕ ເພາະວ່າພໍ່ເອງກໍຢູ່ກັບ ມັນໝາຍຄວາມວ່າຈັ່ງໃດພໍ່? ສອງຄົນກັບລູກສາວ. ໃສ່ວ່າພໍ່ພາຫຼ້າບອນກັບສອນໄຊມາ ວາສະໜາເອີຍຫຼ້າ. ສອນໄຊ ຫຼ້າບອນ ໃຫ້ລູກທັງສອງຮູ້ໄວ້ວ່າ ບໍ່ມີພໍ່ຄົນໃດສັ່ງລູກຂອງເຈົ້າຂອງໄດ້. ພໍ່ຂໍໂທດ ພໍ່ຈຳໃຈຜິດອີກຄັ້ງ. ພໍ່ເຖົ້າເອີຍ ພໍ່ຢ່າເວົ້າຈັ່ງຊັ້ນ. ໃສ່ພໍ່ບອກວ່າຈະພາລູກທັງສອງມາ. ໂອ້ຍ ພໍ່ເຖົ້າເອີຍ ພໍ່ຢ່າເວົ້າຈັ່ງຊັ້ນ ລູກຫວັ່ນສະເດີໃຈວ່າວ່າ ໂອ້ຍເດີລູກ ພໍ່ຢ່າຂາຍລາບໍ່ເດີລູກນີ້ໂນ ຂໍບອກເຈົ້າ. ພໍ່ຢ່າຂາຍລາບໍ່ໄດ້ບໍ່ພໍ່? ພໍ່ບໍ່ໄດ້ຂາຍ. ພໍ່ນັ້ນຕົວລາບໍ່ເຖົ້າມາໃນເມືອງເຝົ້າເດີ ເດີນຕາມທາງເລັງດາຈອນມາເຖິງແລ້ວ ບໍ່ວ່າຂາຍ. ພໍ່ເປັນຫຍັງຄືຊິຂາຍລູກໃຫ້ເຂົາພໍ່? ພໍ່ຂໍໂທດລູກນາ ພໍ່ບໍ່ໄດ້ຕັ້ງໃຈ. ໂອ້ຍເດໂນ ເສຍໃຈເດໂນທາງຊາຍ ພໍ່ຫຼອກລວງນ້ອງມົວຕົງ ສ້າງເປັນຄົນໃຈດຳແທ້ ພໍ່ເອີຍ ສັງຫາ ເອີຍ. ຢ່າເວົ້າໃຫ້ພໍ່ມັນເສຍບາບລູກເອີຍ. ພໍ່ເປັນຫຍັງຄືເຮັດກັບລູກທັງສອງແບບນີ້? ພໍ່ຂໍໂທດ ພໍ່ຂໍໂທດ. ພໍ່ບໍ່ຮັກລູກເລີຍຕິພໍ່? ຂະໜາດໝາ ໝູ ເປັດ ໄກ່ ມັນຍັງຮັກລູກຂອງມັນ. ນີ້ລູກທັງສອງເປັນຄົນແທ້ໆ ເປັນລູກຂອງພໍ່ແທ້ໆ ເປັນຫຍັງພໍ່ຄືເຮັດກັບລູກແບບນີ້? ຫຼ້າບອນ ສອນໄຊ ໃຫ້ຕັ້ງໃຈຟັງພໍ່ເວົ້າ. ໂອ້ຍເດໂນ ລູກຂໍນຳອີ່ພໍ່ເຈົ້າ ລູກຂໍໄດ້ບໍ່ພໍ່? ຢ່າຂາຍເຖົ້າແລ້ວທາງນີ້ເດໂນ. ໂອ້ຍ ພໍ່ເອີຍ ພໍ່ເອີຍ ພໍ່ຢ່າຂາຍລູກໃຫ້ເຂົາໄດ້ບໍ່ພໍ່? ຫຼ້າບອນ ສອນໄຊ ຕັ້ງໃຈຟັງພໍ່ເວົ້າດີໆ. ບໍ່ມີພໍ່ຄົນໃດທີ່ຊັງລູກຂອງເຈົ້າຂອງ. ທີ່ພໍ່ທຳໄປນີ້ ພໍ່ຈຳໃຈ ພໍ່ຢາກໄດ້ເງິນໄປໄຖ່ເອົາແມ່ກັບນ້ອງເຈົ້າຄືນມາ. ດຽວນີ້ແມ່ຂອງເຈົ້າຖືກເຂົາຈັບໄປລຽກຄ່າໄຖ່. ເຖິງວ່າໄປຊ້າກວ່ານີ້ວິນາທີດຽວ ແມ່ຂອງເຈົ້າບໍ່ມີໂອກາດຊິໄດ້ເອົາຄືນ. ດຽວນີ້ ເຂົານັດພໍ່ 8 ໂມງ ນີ້ກໍ 7 ໂມງ 30 ແລ້ວ ອີກ 30 ນາທີ ຖ້າວ່າພໍ່ແລ່ນບໍ່ທັນ ແມ່ຂອງເຈົ້າບໍ່ໄດ້ມາແນ່ນອນ. ໂອ້ ຖ້າຫາກວ່າພໍ່ເວົ້າແບບນີ້ເດີ ລູກທັງສອງຊິຢູ່ເພື່ອເປັນຂອງມັດຈຳໃຫ້ແກ່ເຂົາ. ໃຫ້ພໍ່ເອົາເງິນຈຳນວນນີ້ໄປເອົາແມ່ມາໃຫ້ໄດ້ເດີພໍ່. ພໍ່ຢ່າລືມສັນຍາເດີພໍ່. ພໍ່ໄປໄຖ່ເອົາແມ່ກັບມາແລ້ວ. ຂ້ານ້ອຍຝາກລູກທັງສອງແດ່ເດີ. ພໍ່ຢ່າລືມມາໄຖ່ເອົາຫຼ້າບອນແດ່ເດີພໍ່. ຫຼ້າບອນ ເບິ່ງນ້ອງແດ່ເດີລູກຫຼ້າ. ພໍ່